ຂໍຊື່ນຊົມຈິງໆທຸກຄົນ ບ່າວພິມໄດ້ເຫັນການໄຟຟ້າ ຫຼືວ່າພະນັກງານໄຟຟ້າຂອງເມືອງໄທ ເຂົ້າໄປຈັດການເຄຍເສົາໄຟຟ້າລົ້ມ ເຫັນແລ້ວກໍຂົນລຸກເລີຍ. ບໍ່ຄິດບໍ່ຝັນວ່າການທຳງານຂອງການໄຟຟ້າແຫ່ງປະເທດໄທຈະທຳງານເປັນທີມແບບໃຫຍ່ໆຂະໜາດນີ້ນະທຸກຄົນ. ເປັນລົດຂອງໄຟຟ້າທີ່ ໂອ້ໂຫ ເກີດມາຫາກໍເຄີຍເຫັນທຸກຄົນ ເພິ່ງເຄີຍເຫັນຈິງໆວ່າເມືອງໄທເວລາແບບເຂົາເຈີບັນຫາອະໄລ ເຂົາຈະຊ່ວຍກັນແບບນີ້ນະທຸກຄົນ. ລົດຂອງໄຟຟ້າ ເປັນລົດກະເຊົ້າ ລົດເຄນ ລົດຫຍັງກໍວ່າໄປທຸກຄົນ ເຍອະມາກ ເຍອະຈິງໆນະທຸກຄົນ. ເຫດການດັ່ງກ່າວ ຫຼາຍຄົນກໍຄົງຈະໄດ້ເຫັນຄລິບແລ້ວ. ມື້ນີ້ບ່າວພິມເອົາພາບຄວາມສາມັກຄີຂອງພະນັກງານ ຫຼືວ່າບໍລິສັດ ບໍ່ແມ່ນບໍລິສັດ ຂອງການໄຟຟ້າແຫ່ງປະເທດໄທ ເຂົາທຳງານກັນເປັນທີມທຸກຄົນ ເຖິງກັບໜ້າທຶ່ງກັນເລີຍ. ເວົ້າເລີຍວ່າຄວາມຮູ້ສຶກທີ່ບ່າວພິມໄດ້ເຫັນ ໂອ້ໂຫ ມາຍກອດ ທຸກຄົນ. ໄປເບິ່ງຄລິບພ້ອມໆກັນໄປ. ທຸກຄົນມາ ດຽວບ່າວພິມພາທຸກຄົນໄປເບິ່ງເລີຍທຸກຄົນ. ຈາກເຫດການທີ່ເກີດຂຶ້ນ ມີລົດເທເລີໃຊ່ໄໝ ທີ່ວ່າໄປກ່ຽວເອົາສາຍໄຟນະ ຢູ່ທີ່ປະເທດໄທນີ້ນະທຸກຄົນ. ຖືວ່າເສົາໄຟລົ້ມ ແລ້ວກໍເປັນໜ້າຕົກອົກຕົກໃຈຫຼາຍທຸກຄົນ. ເສົາໄຟທີ່ວ່າລົ້ມໄປກໍຈຳນວນ 70 ຕົ້ນ. ໂອ້ໂຫ ທຸກຄົນ 70 ຕົ້ນ. ມັນເປັນເສົາໄຟທີ່ຮູ້ສຶກເຫັນແລ້ວກໍຫວາດສຽວແຮງທຸກຄົນ ເພາະວ່າກະແສໄຟກໍຍັງຄົງ ຊ່ວງທີ່ວ່າລົ້ມໃໝ່ໆ ກະແສໄຟກໍຍັງມີຢູ່ຫັ້ນນະ. ແຕ່ທຸກຄົນ ພາບທີ່ທຸກຄົນຈະໄດ້ເຫັນຕໍ່ໄປນະທຸກຄົນ ຫຼັງຈາກທີ່ມີເຫດການດັ່ງກ່າວເກີດຂຶ້ນ ກໍຄືມີພະນັກງານຈາກ ບໍ່ແມ່ນບໍລິສັດທຸກຄົນ ຈາກການໄຟຟ້າແຫ່ງປະເທດໄທນະ ເຂົາແບບ ໂອ້ຍ ເດີນທາງມາທຳງານແບບແກ້ໄຂ ແລ້ວກະສ້ອມແປງແບບຮີບດ່ວນກັນເລີຍທຸກຄົນ. ເປັນຄວາມສາມັກຄີທີ່ວ່າເກີດຂຶ້ນແລ້ວ ເຫັນແລ້ວກະເຖິງກັບຂົນລຸກກັນເລີຍທຸກຄົນ. ນີ້ເຫັນບໍ່ ຈະເລີ່ມມາກັນແລ້ວທຸກຄົນນະ. ດຽວເຮົາໄປເບິ່ງຄລິບກັນທຸກຄົນ ພາບການທຳງານຂອງເຈົ້າໜ້າທີ່ ຫຼືວ່າພະນັກງານໄຟຟ້າແຫ່ງປະເທດໄທ ເຂົາທຳງານກັນທຸກຄົນ. ຫຼັງຈາກທີ່ມີເຫດການດັ່ງກ່າວເກີດຂຶ້ນ ກໍລີບລະດົມເອົາລົດເຄນ ລົດກະເຊົ້າ ລົດທີ່ວ່າຂຸດເຈາະເສົາໄຟຟ້າ ທຸກຢ່າງທີ່ກ່ຽວກັບການສ້ອມແຊມ ການແປງເສົາໄຟຟ້າກັບຄືນມາໃຫ້ໃຊ້ ໃຫ້ປົກກະຕິນະ ໃຫ້ກັບພີ່ນ້ອງຊາວໄທໄດ້ໃຊ້ທຸກຄົນ. ນີ້ ທຳງານລວດເລັວແຮງທຸກຄົນ. ເສົາກໍຖືວ່າຝັງໄປແລ້ວ ແລ້ວກໍເລີ່ມມີການດຶງສາຍໄຟຂຶ້ນມາຫາເສົາໃໝ່ທຸກຄົນ. ທຳງານລວດເລັວມາກທຸກຄົນ. ມັນເປັນຫຍັງທີ່ວ່າເຫັນແລ້ວກໍຮູ້ສຶກວ່າເມືອງໄທມີຄວາມພ້ອມທຸກສິ່ງທຸກຢ່າງຈິງໆ ກັບເຫດການນີ້ ແບບຫຼາຍໆຢ່າງທີ່ວ່າເກີດຂຶ້ນໂດຍທີ່ບໍ່ຄາດຄິດຫັ້ນນະທຸກຄົນ. ນີ້ຄືນີ້ເລີຍ. ອັນນີ້ກໍເປັນຄລິບທີ່ວ່າເຂົາຖ່າຍ ເຈົ້າໜ້າທີ່ເຂົາຖ່າຍນະທຸກຄົນ. ຄວາມເສຍຫາຍທຸກຄົນ ຖືວ່າເປັນເສົາທີ່ວ່າຫັກເຄິ່ງຈິງໆນະທຸກຄົນ. ຫັກແຍກອອກເປັນສອງທ່ອນເລີຍ ເຫັນບໍ່? ຫັກແຍກອອກເປັນສອງທ່ອນແບບນີ້ເລີຍ. ໂອ້ໂຫ ທຸກຄົນ ບໍ່ຮູ້ວ່າຄວາມເສຍຫາຍຄັ້ງນີ້ນະ ແມ່ນຜູ້ໃດເປັນຄົນຮັບຜິດຊອບທຸກຄົນ ຫຼືວ່າເປັນຄົນທີ່ວ່າຂັບລົດເທເລີ ລົດລາກໃຊ່ໄໝ ທີ່ວ່າເປັນຕູ້ຄອນເທນເນີນະ. ບໍ່ຮູ້ວ່າຄົນນັ້ນເປັນຄົນທີ່ວ່າຈະໄດ້ຮັບຜິດຊອບທັງໝົດຫຼືບໍ່ນະ. ນີ້ຕາມບ່າວພິມເຂົ້າໃຈທຸກຄົນ ບໍ່ຮູ້ວ່າກົດໝາຍໄທເຂົາທຳກັນຍັງໄງ. ນີ້ ລົດກະເຊົ້າ ລົດເຄນ ລົດທຸກຢ່າງທຸກຄົນ ມາປະຈຳການໝົດທຸກຈຸດ. ບ່າວພິມສັງເກດວ່າຈະເປັນລົດກະເຊົ້າເກືອບ 100 ຄັນທຸກຄົນ. ຖ້າວ່າບໍ່ຜິດກໍໜ້າຈະແມ່ນ 70 ນີ້ ສຸດລູກຫູລູກຕາເລີຍທຸກຄົນ ເຫັນບໍ່? ລົດກະເຊົ້າສີສົ້ມ ສຸດລູກຫູລູກຕາຈິງໆ. ມັນເປັນຄລິບທີ່ວ່າບໍ່ເຄີຍເຫັນແນ່ນອນທຸກຄົນ. ຖ້າວ່າບໍ່ເກີດເຫດການແບບນີ້ຫັ້ນນະ ບໍ່ເຄີຍເຫັນແນ່ນອນ. ນີ້ກໍເກີດຂຶ້ນທຸກຄົນ ຢູ່ທີ່ເມືອງໄທ. ມື້ນີ້ບ່າວພິມກໍເອົາຄວາມສາມັກຄີ ການລວມພະລັງກັນເປັນໜຶ່ງດຽວນະ ຂອງຊ່າງໄຟຟ້າຂອງປະເທດໄທ ທີ່ພວກເຂົາມາແກ້ໄຂໄຟຟ້າ ສ້ອມແຊມເສົາໄຟທີ່ວ່າລົ້ມຈຳນວນ 70 ຕົ້ນ. ຄລິບບັນຍາກາດການສ້ອມແປງໃຫ້ທຸກຄົນໄດ້ເບິ່ງ. ເຂົາທຳງານກໍຖືວ່າທຳຕັ້ງແຕ່ເຊົ້າຈົນເຖິງມືດເລີຍທຸກຄົນ ເຫັນບໍ່? ນີ້ ເຖິງເຊົ້າມືດເຖິງຄ່ຳກັນເລີຍນະ ບໍ່ໄດ້ພັກ ຜັດປ່ຽນກັນມາທຳ. ນີ້ກໍລົດຂອງເຈົ້າໜ້າທີ່ທັງໝົດເລີຍທຸກຄົນ ເພື່ອຈະລີບສ້ອມໃຫ້ເສັດ ເພື່ອຈະໃຫ້ພີ່ນ້ອງຊາວໄທໄດ້ກັບມາໃຊ້ໄຟເໝືອນເດີມທຸກຄົນ. ອັນນີ້ກໍອາດຈະສ້າງຄວາມເດືອດຮ້ອນໄປຫຼາຍຄອບຄົວເຮືອນເລີຍນະ ເພາະວ່າມັນລົ້ມເຍອະມາກ. ແຕ່ວ່າກໍຖືວ່າການສ້ອມກໍຖືວ່າລວດເລັວທັນໃຈວ່ອງໄວຈິງໆທຸກຄົນ. ນີ້ ລົດກະເຊົ້າກໍຂຶ້ນໄປຕິດຕັ້ງສາຍໄຟ ຂຶ້ນເສົາໄຟໃໝ່ລຽບຮ້ອຍໝົດທຸກຄົນນະ. ຕຽມລໍໃຊ້ໄຟໄດ້ລຽບຮ້ອຍແລ້ວນະ. ວັນນີ້ກໍໜ້າຈະໃຊ້ໄດ້ແລ້ວແຫຼະ ເພາະວ່າຄລິບນີ້ກໍ ບາງຄລິບກໍມື້ວານນີ້ກັບມື້ນີ້ທຸກຄົນ ທີ່ວ່າມີການເອົາມາໃຫ້ດູນະ. ນີ້ ການທຳງານລວດເລັວມາກທຸກຄົນ ທຸກນາທີເຂົາບໍ່ໄດ້ພັກເລີຍ ກໍຖືວ່າ ຜັດປ່ຽນກັນທຳ. ເສົາໄຟໃໝ່ ເສົາໄຟເກົ່າ ທຸກຄົນ ບ່ອນນີ້ເລີ່ມຍົກຂຶ້ນໄປແລ້ວທຸກຄົນ ຍົກຂຶ້ນໄປຕິດຕັ້ງໃໝ່ ແລ້ວກໍມີການ ເຂົາເອີ້ນຂຸດເຈາະໃໝ່ທັງໝົດເລີຍນະ ຂຸດເຈາະໃໝ່ທັງໝົດເລີຍ ຈາກເສົາທີ່ວ່າມີການລົ້ມຫັກໄປໝົດ ແລ້ວກໍສ້າງຄວາມເສຍຫາຍດ້ານຂ້າງ ກໍບໍ່ວ່າຈະເປັນສາລາບໍ ປ້າຍໂຄສະນາ ຫຼືວ່າອະໄລຕ່າງໆເຍອະແຍະ ກໍຖືກເສົາໄຟທີ່ວ່າລົ້ມທັບເສຍຫາຍໄປໝົດເລີຍທຸກຄົນ. ນີ້ຄືພາບທີ່ວ່າໜ້າທຶ່ງນະທຸກຄົນ ໃຜເຫັນກໍຕ້ອງຊື່ນຊົມກັບເຈົ້າໜ້າທີ່ຊ່າງໄຟຂອງປະເທດໄທ ທີ່ວ່າພວກເຂົາທຳງານກັນແບບລວດເລັວ ບໍ່ໄດ້ລໍຊ້ານີ້ທຸກຄົນ ສູ້ໆນະຄະ ລໍຄ່ະ. ອັນນີ້ກໍຄລິບມື້ຄືນນີ້ທຸກຄົນ ວັນທີ 30 ນະ ກໍຖືວ່າທຳງານກັນຈົນເຖິງທ່ຽງຄືນເລີຍນະທຸກຄົນ ຕາມຄລິບທີ່ວ່າເຂົາໄດ້ໂພສຢູ່ໃນຄລິບດັ່ງກ່າວນີ້ທຸກຄົນ ກໍຄືແບບທຳຕັ້ງແຕ່ເຊົ້າຫັ້ນແຫຼະ ຈົນເຖິງທ່ຽງຄືນ ແລ້ວກໍທຳໄປເລື້ອຍໆ ຕອນນີ້ກໍຖືວ່າຄືບໜ້າໄປ ໜ້າຈະໃຊ້ໄດ້ແລ້ວແຫຼະ ໃນປັດຈຸບັນນີ້ ຫຼືວ່າພີ່ນ້ອງຊາວໄທຄົນໃດທີ່ວ່າໄດ້ເຫັນຄລິບບ່າວພິມຢູ່ໃກ້ຄຽງ ທີ່ວ່າໄດ້ຮັບຜົນກະທົບຈາກໄຟດັບຄັ້ງນີ້ ຫຼືວ່າສ້ອມແຊມແລ້ວ ກໍບອກບ່າວພິມກໍໄດ້ຢູ່ທີ່ຄອມເມັນເດີທຸກຄົນ. ນີ້ເຍອະມາກທຸກຄົນ ເຈົ້າໜ້າທີ່ເຂົາທຳງານກັນ ນີ້ ສຸດຍອດ Amazing Thailand ອີກຕື່ມພາບໜຶ່ງທຸກຄົນ ລົດສີສົ້ມເຕັມທ້ອງຖະໜົນ ຊ່ວຍກັນທຳ ສ້າງໃຫ້ມັນເສັດໄວໆ ກໍຄືເສົາເກົ່ານັ້ນນະທຸກຄົນ ບ່າວພິມສັງເກດເຫັນວ່າເສົາເກົ່າເຂົາກໍຈະຂຸດອອກ ແລ້ວກໍຝັງເສົາໃໝ່ລົງໄປດ້ານຂ້າງຂອງເສົາເກົ່າທີ່ວ່າມັນຫັກນະ ຈຳນວນ 70 ຕົ້ນນັ້ນນະທຸກຄົນ. ໂອ້ໂຫ ມູນຄ່າຄວາມເສຍຫາຍນີ້ບໍ່ຮູ້ວ່າ ກີ່ແສນກີ່ລ້ານບາດທຸກຄົນ. ສົງສານຄົນທີ່ວ່າຈະມາອະໄລນະ ມາໃຊ້ຄ່າຊົດເຊີຍທີ່ວ່າໄດ້ເກີດອຸບັດຕິເຫດຄັ້ງນີ້ຫັ້ນນະທຸກຄົນ. ນີ້ ເຈົ້າໜ້າທີ່ເຂົາທຳງານບໍ່ຢຸດບໍ່ຢ່ອນເລີຍພີ່ນ້ອງ. ໂອ້ my god ນີ້ກະເອົາເສົາເກົ່າອອກ ເສົາເກົ່າທີ່ເຫັນນີ້ກະອາດຈະໃຊ້ງານບໍ່ໄດ້ແລ້ວແຫຼະ ເພາະວ່າຫັກຂະໜາດນັ້ນ. ຄືຄລິບ ບາງຄລິບທີ່ເຂົາຖ່າຍໄກໆ ທຸກຄົນ ບ່າວພິມໄປເຫັນເຫຼັກຢູ່ໃນເສົານະທຸກຄົນ ເຫຼັກກໍຖືວ່າມີເຍອະນະ ເຫຼັກຢູ່ເສົາໄຟຟ້າທີ່ວ່າມັນລົ້ມຫັ້ນນະ ແຕ່ວ່າມັນກໍຄົງຈະແຮງພໍສົມຄວນທີ່ວ່າມັນລົ້ມເສົາໜຶ່ງແລ້ວກໍເປັນ ເຂົາເອີ້ນວ່າເປັນໂດມິໂນໃຊ່ໄໝ ທີ່ວ່າແບບລົ້ມຈ້ອງກັນລົງໄປ ດຶງກັນລົງທັງ 70 ຕົ້ນ. ໂອ້ໂຫ ຕົກອົກຕົກໃຈກັນ ຍັງດີນະທຸກຄົນທີ່ວ່າບໍ່ມີໃຜແບບເປັນອະໄລນະ ເພາະວ່າກະແສໄຟຕອນທີ່ມັນລົ້ມລົງກໍອາດຈະຍັງມີຢູ່ຫັ້ນນະ ແຕ່ເຈົ້າໜ້າທີ່ ຫຼືວ່າຊ່າງໄຟຂອງປະເທດໄທກໍທຳງານລວດເລັວ ລີບຕັດໄຟທຸກຈຸດທີ່ວ່າມີການຫັກລົ້ມໄປຫັ້ນນະ. ນີ້ ສະປີດພາມາດູເລັວໆເລີຍທຸກຄົນ. ໂອ້ໂຫ ມີກີ່ຄັນກັນເນຍ ບ່າວພິມວ່ານັບຮ້ອຍຄັນເລີຍນະ ທີ່ວ່າເຂົ້າມາຊ່ວຍໃນຄັ້ງນີ້ທຸກຄົນ. ນີ້ ເສົາຂະໜາດໃຫຍ່ ລົ້ມແບບມັນໄປພາດໃສ່ກັບອະໄລນະ ຕົ້ນໄມ້ເນາະ ຕົ້ນໄມ້ຢູ່ຂ້າງທາງ ແລ້ວກະພາດໃສ່ສາລາ ປ້າຍໂຄສະນາຊີ້ນະ. ພວກພີ່ນະທຸກຄົນ ຊ່າງໄຟແບບສຸດຍອດທຸກຄົນເລີຍ ທີ່ວ່າທຳງານກັນແບບໄມ່ໄດ້ພັກ ຊ່ວຍເລັ່ງກັນທຳງານໃຫ້ແລ້ວເສັດນະທຸກຄົນ. ນີ້ເຂົາກໍບອກວ່າທຳງານໄດ້ແບບເຕັມທີ່ມາກໆ ຂອບຄຸນຄັບຜົມ. ນີ້ກໍຊາວບ້ານເຂົາໄດ້ໄປເຈີ ແລ້ວເຂົາກໍຖ່າຍຄລິບມາທຸກຄົນ ບອກວ່າຂອບຄຸນເຈົ້າໜ້າທີ່ຫຼາຍໆ ທີ່ວ່າທຳງານກັນລວດເລັວຫຼາຍ. ບອກເລີຍວ່າຄຳຊື່ນຊົມນີ້ເຍອະມາກທຸກຄົນ ຕາມທີ່ຄອມເມັນບ່າວພິມໄປເຫັນຫຼາຍໆຄລິບນະ ທີ່ໄປເຈີມາ ເຂົາບອກວ່າຄັ້ງນີ້ຮີໂຣຄືແບບເຈົ້າໜ້າທີ່ການໄຟຟ້າແຫ່ງປະເທດໄທ ທີ່ວ່າເຂົາຫຼຸດເຂົ້າມາຊ່ວຍແບບລວດເລັວທັນໃຈນະທຸກຄົນ. ເຄຍສະຖານທີ່ແບບແປັບດຽວນະ ວັນດຽວກໍເສັດ ເກັບສາຍໄຟເກົ່າທີ່ວ່າລົ້ມ ແລ້ວກະຂົນເສົາໄຟທີ່ວ່າມັນຫັກອອກ ແລ້ວກະລີບຝັງເສົາໃໝ່ເຂົ້າໄປນະ. ເພາະວ່ານີ້ກະໄຟດັບໄປຫຼາຍຊົ່ວໂມງ ທີ່ກະອາດຈະສ້າງຄວາມເສຍຫາຍດ້ານຄົນທີ່ວ່າທຳທຸລະກິດກ່ຽວກັບອະໄລ ຕ້ອງໄດ້ໃຊ້ໄຟຫັ້ນນະທຸກຄົນ ທຸກຄົວເຮືອນ ຄົງຈະມືດໄປຫຼາຍຊົ່ວໂມງຫັ້ນນະ. ນີ້ແຫຼະກໍຄືຄວາມເກັ່ງ ຄວາມສາມັກຄີ ຄວາມລວມຈິດໜຶ່ງໃຈດຽວ ແລ້ວກໍຄວາມວ່ອງໄວຂອງຊ່າງໄຟຟ້າແຫ່ງປະເທດໄທ ທີ່ວ່າພວກເຂົາລວມກັນຂົນເອົາລົດ ທຸກລົດເລີຍແຫຼະ ນີ້ທີ່ເຫັນທຸກຄົນ ທັງລົດເຄນ ລົດກະເຊົ້າ ລົດຂຸດເຈາະ ລົດຂົນຂອງທີ່ເປັນລົດກ່ຽວກັບໄຟຟ້ານະທຸກຄົນ ມາລວມກັນຢູ່ທີ່ນີ້ທີດຽວ. ນີ້ ຂົນເສົາໄຟກໍມີທຸກຄົນ ເສົາໄຟໃໝ່ໆເດີນທາງມາໃສ່ເຂົ້າໄປນະ ຕຽມໃຫ້ມັນເສັດຈຳນວນ 70 ຕົ້ນ. ຕໍ່ໄປກໍໃຫ້ຂັບລົດຂັບລາງລະມັດລະວັງທຸກຄົນ ຊ່ວງນີ້ນະ ເລື່ອງອຸບັດຕິເຫດໃຜກໍບໍ່ຢາກໃຫ້ເກີດດອກ ແຕ່ວ່າມັນເກີດແລ້ວກໍຕ້ອງໄດ້ທຳໃຈ ແລ້ວກໍໃຫ້ໃຊ້ທ້ອງຖະໜົນແບບລວມກັນ ໃຫ້ມີສະຕິກໍແລ້ວກັນທຸກຄົນ. ໂອ້ ເປັນພາບທີ່ວ່າໜ້າທຶ່ງ ແລ້ວກໍຍອດຢ້ຽມຫຼາຍສຳລັບບ່າວພິມທຸກຄົນ ກໍບໍ່ເຄີຍເຫັນຢູ່ໃສມາກ່ອນດອກ ນອກຈາກປະເທດໄທ ເພາະວ່າຫຼັກໆກໍທຳຄລິບກ່ຽວກັບປະເທດໄທຢູ່ແລ້ວນະທຸກຄົນ. ຈັ່ງໃດກໍຂໍໃຫ້ທຸກຄົນໄດ້ໃຊ້ໄຟຟ້າໄວໆ ໃນຄ່ຳຄືນນີ້ກໍຂໍໃຫ້ໄດ້ໃຊ້ນະ ແລ້ວກໍຂໍໃຫ້ທຸກຄົນໂຊກດີ ແລ້ວກະຜູ້ໃດທີ່ວ່າຢູ່ໃກ້ຄຽງກັນກະປອດໄພ ກະບ່າວພິມກະດີໃຈນຳນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ຂອບຄຸນຈິງໆທີ່ຢູ່ກັບຄຸນພິມຈົນຈົບເດີ ຂອບຄຸນຫຼາຍໆ.